ນ້ອຍບໍ່? ອັນນີ້ນ້ອຍບໍ່? ອັນນີ້ກໍນ້ອຍ ອັນນີ້ນ້ອຍ ອັນນີ້ຫຼາຍ ອັນນີ້ກໍຫຼາຍ. ໃນສາມວິທີນີ້ ທີ່ດີສຸດຄືວິທີຂອງ LIFO. ອັນນີ້ຄືຫຍັງ? ລາຍຈ່າຍ. ບໍ່ໄດ້ໂຕທີ່ເຫຼືອເດ້ ໂຕທີ່ເຫຼືອ ເຫຼືອເທົ່າໃດນີ້? ເຫຼືອຢູ່ ຂາຍໄປໄດ້ 14 ເຫຼືອເທົ່າໃດ? 6 ຄູນໃຫ້ຫຍັງ? 6 ຄູນໃຫ້ຫຍັງ? 6 ຄູນໃຫ້ລ້ານສອງ ສອງແສນ. ເຫຼືອເທົ່າໃດນີ້? ເຫຼືອຢູ່ 7 ລ້ານ 2 ແສນ. ອັນນີ້ເດ້ ເຫຼືອເທົ່າໃດ? ກໍເຫຼືອ 6 ຄືກັນແມ່ນບໍ່? 12 4 ເຫຼືອ 6 6 ຄູນໃຫ້ຫຍັງ? ລ້ານໜຶ່ງ. ເຫຼືອເທົ່າໃດ? ລ້ານ. ນີ້ເດ້ ເຫຼືອເທົ່າໃດນີ້? ອັນນີ້ເຫຼືອຢູ່ 6 ຄູນໃຫ້ລາຄາຫຍັງ? ລ້ານ 1 ແສນ. ເທົ່າໃດນີ້? ອຸດສ່າຕັ້ງໃຈຮຽນ ບໍ່ເຂົ້າໃຈອະ. ເດ້ ໂນ ເບິ່ງໂຕນີ້ເປັນໂຕຊີ້ວັດຄືກັນ. ອັນນີ້ເປັນຕົ້ນທຶນ ບໍ່ໄດ້ລາຍຮັບ ເປັນຕົ້ນທຶນທີ່ເຮົາຈະເກັບໄວ້ໃນສາງ ແມ່ນບໍ່? ໂດຍ. ຫຼາຍບໍ່? ຫຼາຍ. ອັນນີ້ໃນສາງນີ້ນະ ໃນສາງ ນີ້ຈ່າຍອອກລະ ໃນສາງ ອັນນີ້ກໍໃນສາງ ໃນສາງນີ້ແຮງຫຼາຍແຮງດີບໍ່? ດີ. ຫຼາຍດີຫຼືບໍ່ດີ? ສິນຄ້າທີ່ມີໄວ້ໃນສາງຫຼາຍນີ້ດີຫຼືບໍ່ດີ? ບໍ່ດີ. ໃນຫຼັກການຂອງການວິເຄາະຫາສິນຄ້າໃນສາງນີ້ ມີແຮງຫຼາຍໃນສາງກໍແຮງດີ ຫຼັກການຕົວນີ້. ເອົ້າ ມັນບໍ່ຄ້າງສາງຊະບໍ? ບໍ່ຄ້າງ. ແຕ່ອັນນີ້ເປັນວິທີຄິດໄລ່ຊື່ໆ ບໍ່ແມ່ນຊື້ມາຫຼາຍ ອັນນີ້ນະ ແມ່ນບໍ່? ໂດຍໆ ຄິດໄລ່ເອົາມາຫຼາຍແຮງດີ ບໍ່ແມ່ນຊື້ມາຫຼາຍ ອັນນີ້ນະ ເຂົ້າໃຈຊັ້ນ. ໂດຍ. ເອົາຊື້ມາຫຼາຍບໍ່ດີ ຊື້ມາຫຼາຍເກີດມີຄວາມສ່ຽງ ຄືເມື່ອກີ້ອາຈານວ່ານີ້. ແຕ່ເຮົາຊື້ມາ ອັນນີ້ຄືເຮົາຊື້ມາໃນລະດັບພໍດີ ແຕ່ເຮົາມາຄິດໄລ່ເບິ່ງວ່າໂຕໃດທີ່ດີກວ່າໝູ່ນະ ວິທີນີ້. ໂດຍ. ວິທີນີ້ເຫຼືອເທົ່າໃດ? 7 ລ້ານ. 7 ລ້ານ. ວິທີນີ້ເຫຼືອເທົ່າໃດ? 6 ລ້ານ. ວິທີນີ້ເດ້ ເຫຼືອ 6 ລ້ານ 1 ແສນ. ສະແດງວິທີທີ່ດີທີ່ສຸດຄືວິທີຫຍັງ? ໜູ ໜູ ໜຶ່ງ. ຕໍ່ມາວິທີທີສອງ ຄຸນລິນ ກູກໍໄມ່ເຂົ້າໃຈອະ. ວິທີທີສາມເປັນຫຍັງ? ມຶງຫັ້ນນະພາກູຊົ່ວນະອີໜູ. ກູຮຽນຢູ່ ກູກຳລັງທຳຄວາມເຂົ້າໃຈກັບວິຊານີ້. ລາຍຈ່າຍຕົວນີ້ ນີ້ 14 ລ້ານຕົວນີ້ ເອົາໄປໄວ້ໃສ? ໄປໃສ່ຕົ້ນທຶນຂາຍໃນໃບລາຍງານຜົນໄດ້ຮັບ. ອັນນີ້ກໍໃສ່ຕົ້ນທຶນຂາຍ. ເອົາມາ ເອົາມາ ເອົາມາແລ້ວ ດຽວເອົາໄປໃຫ້ຢູ່ຫ້ອງ. ຢູ່ຫ້ອງໃດ? ໂຮງຮຽນຫ້ອງໃດ? 6 ລ້ານ 6 ແສນ. ໂດຍ. 6 ລ້ານ 7 ແສນ 2 ລ້ານ. ຕົວນີ້ແມ່ນເອົາໄປໃສ່ໃນ ຕົ້ນທຶນ ໄປໃສ່ສິນຄ້າໃນສາງ ເອົາ ທີ່ເກີດຂຶ້ນໃນໃບຫຍັງ? ສະຫຼຸບຊັບສົມບັດທີ່ໄດ້ ສະແດງທີ່ລົງບັນຊີລົງແລ້ວ. ໂອ້ ຊິລົງໄດ້ ແລ້ວຊິເອົາໄປໃຫ້ ເລິກແລ້ວຊິແຊັດຫາ. ຕັ້ງໃຈສູ ຕັ້ງໃຈ ຫ້າມໃຈຮຽນຄືກູແດ່. ກູເຊື່ອວ່າອາຈານລາວກໍສັບສົນ. ໄປແລ້ວເນາະ. ເອົາຄຳຕອບເນາະ ຄຳຕອບມັນຄື ຜິດເບິດຫ້ອງພຸ້ນລະແມ່ເນາະ. ເດ້ ອັນນີ້ຄືວິທີຂອງ ສິນຄ້າ LIFO ນະ ອັນນີ້ຄືວິທີຂອງ LIFO. ຂອງ ຖືກປະ? ຖືກ. ທີ່ຂອງນີ້ 4 ຕົວສຸດທ້າຍຕໍ່ ໂດຍ ອຸ້ຍ ແກ້ຄືກູ ແກ້ຄືກູແກ້ເລີຍ. ອຸ້ຍ ອາຈານແກ້ຄືກູແກ້ເລີຍປ່າ ແກ້ຖືກ ແກ້ຖືກໄດ໋ ຄວາມເຊື່ອໃໝ່ບົ່ງບອກ. ຖືກ ຖືກແລ້ວ 6 ລ້ານ ຖືກຢູ່ ສະເລ່ຍກັນເປັນຫຍັງ? 5 ລ້ານ 4 ແສນ. ອາຈານນີ້ ອາຈານເສັງ ອາຈານວ່າຈະອອກອັນນີ້ວ່າ ອີບາ ກູກໍວ່າແລ້ວ ມຶງຈະຕົວະກູຫາຊິແຕກຫຍັງກໍ ໃຫ້ຕິງນີ້ ໃຫ້ຕິງນີ້ ມຶງບໍ່ມີຮຽນຫວາ ບອກ. ຢາກເຫັນໜ້າໝາກຫວ່ານ ມັນຢູ່ໂຕະຫຼັງພຸ້ນ ມັນຢູ່ໂຕະຫຼັງ ຄາດເອີ້ນມັນນະ ກູຢູ່ໂຕະໜ້າກໍມາຕັ້ງໃຈຮຽນນີ້ ຢ່າຊວນກູລົມ ຢ່າຊວນກູລົມ. ແລ້ວສຸດທ້າຍກໍສະຫຼຸບມາ ສາວນວນ ມຶງມານັ່ງຢູ່ນີ້ ໃຊ່ໄດ້ ຕິງລີມາ ຕິງລີ ຕິງລີ. ນີ້ຄືສະເລ່ຍທີ່ໃຊ້ນີ້ນະ ເອະ ໄອໂຟນຈະກວ້າງເທົ່າໃດ? 64 ເປີເຊັນ ຊີໂຟນ 30 ເປີເຊັນ ແລ້ວກໍວິທີເດ 3 ເປີເຊັນ. ວິທີອື່ນເດ້ ວິທີຫຍັງ? ວິທີອື່ນ ວິທີສະເພາະເຈາະຈົງ ອາຈານ ທີນີ້ເປັນວິທີ ABC analysis ເດ້. ຮະ? ເວົ້າໃໝ່ດູ ເວົ້າໃຫ້ທັນລາວດູ ລາວວ່າຫຍັງ? ມັນເປັນອະໄລ ວິທີສະເພາະເຈາະຈົງ ເອົາມາບວກໃສ່ກັນເລີຍອະ ໃຊ່ໄໝ? ບອກຂໍ້ນີ້ ເລີກຂໍຫິວເຂົ້າ ຄວາມຫິວຄືບຄານເຂົ້າມາ. ອາຈານໄປຂາດແລ້ວຫວາ? No, no, no. ດຽວໄປຂໍກອບນຳ ແບບເຄືອກູແບບອາຍຸອາຍະນະ. ດຽວເກັບອຸປະກອນເຂົ້າໄວ້ ກິນເຂົ້າກ່ອນ. ອັນນັ້ນ ເອົາເຄື່ອງໄປສົ່ງອີໜູກ່ອນ ເອົາສິ້ນໄປສົ່ງອີໜູກ່ອນ. ເອົາຈັບຜ້າ ຈັບມຶງຫັ້ນນະ ຈັບໃສ່ມຶງຖ້າ. ບໍ່ ຈະເອົາອັນນີ້ໄປໃຫ້ເດ້. ອຸ້ຍ ບໍ່ມີເຟສ ກູບໍ່ມີຜູ້ບ່າວ. ຈ້າງກູມາຈັບເທົ່າໃດນີ້? ເອີຍ ອາຈານຍັງບໍ່ອອກ ຫິວເຂົ້າ. ບອກໃຜ? ບອກຄົນດຽວ. ເອົາບັກຫວາດມາເບິ່ງດູ. ໃຫ້ມຶງບອກບັກຫວາດມາເບິ່ງດູ. ໄດ້. ອາຈານຍັງບໍ່ອອກເລີຍ ກູໄປນັ່ງໂຕະຫຼັງກ່ອນປະ. ເປເລເນັກ ເປເລເນັກໄທຢູ່. ນີ້ຫາເປເລອະ. ບາຍບາຍ ຫາໜູໆ.